ເຄ ສະບາຍດີທຸກຄົນເນາະ, ມື້ນີ້ເຮົາຈະພາມາແກ້ບັນຫາສະເພາະໜ້າເນາະ ເວລາລົດເຮົາຫຼັບກາງອາກາດທຸກຄົນ ວ່າຄວນເຮັດແບບໃດບໍ່ໃຫ້ລົດທາງຫຼັງມາຕຳກົ້ນລົດເຮົາເນາະ. ໄປເບິ່ງກັນເລີຍວ່າເຮັດແບບໃດ ແລະ ຊິສາທິດໃຫ້ເບິ່ງຕອນລົດດັບທຸກຄົນ. ບາງຄົນອາດຈະບໍ່ເຄີຍເຮັດເນາະວ່າເດີ ສົມມຸດວ່າເຮົາຂີ່ລົດໄປ ລົດເຮົາຫຼັບ ແຕ່ມັນເຂົ້າເລກນີ້ ຂັບລົດໄປ ຫຼັບແບບນີ້ ຍົກບໍ່ໄປທຸກຄົນ ເຫັນບໍ່? ມັນມີລົດບັກຫຼັງມາ ມັນຊິຕຳເຮົາທຸກຄົນ. ເອົາ ເຮົາຈະບອກວິທີ ບາງຄົນອາດຈະບໍ່ຄ່ອຍໄດ້ໃຊ້ດອກ ເຂດດິນນີ້. ເຮົາຂີ່ລົດໄປເດີ ລົດເຮົາດັບ ເຮົາກະ ເວລາມັນດັບປຶບ ໄປຊິ ລົດເຮົາກະໄຫຼເລີຍທຸກຄົນ ເຫັນບໍ່? ເຮົາກະຢຽບເກຍ ເກຍຈ້ຳສຸດເລີຍ ຢຽບເກຍຈ້ຳສຸດ ມັນກະ ລົດເຮົາກະໄຫຼເລີຍ ກະຊິປະມານນີ້ທຸກຄົນ. ມັກຄລິບນີ້ຢ່າລືມກົດໄລກົດແຊ ກົດອອກໄປທຸກຄົນ ຢຽບເກຍຈົນສຸດເລີຍ.